ສະບາຍດີເພື່ອນໆ ໃນຄລິບວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳການຕິດຕັ້ງເບື້ອງຕົ້ນ ແລະ ອະທິບາຍໂປຣແກຣມບັນທຶກເອກະສານຂາເຂົ້າຂາອອກ ທີ່ປັບປຸງເປັນເວີຊັນເບຕ້າ 2 ເນາະ. ຫຼາຍຄົນກໍຄົງຈະໄດ້ເຂົ້າໄປດາວໂຫຼດໂຕເວີຊັນທຳອິດ ແລະ ໄດ້ທົດລອງນຳໃຊ້ແລ້ວເນາະ. ເຊິ່ງໃນເວີຊັນ 2 ນີ້ ຂ້າພະເຈົ້າໄດ້ປັບປຸງອີກສອງສາມຈຸດ ແລະ ເພີ່ມຄວາມສາມາດສອງສາມອັນຂຶ້ນມາເນາະ. ໃນເບື້ອງຕົ້ນ ສຳລັບຜູ້ໃຊ້ທຳອິດແມ່ນໃຫ້ເຂົ້າໄປເພຈຂອງຂ້າພະເຈົ້າຕົວນີ້ເນາະ ສອນດິບ ແລ້ວໃຫ້ໄປໂຫຼດແຊມມາກ່ອນ ເຊິ່ງຂ້າພະເຈົ້າໄດ້ໂພສລິງໄວ້ຢູ່ນີ້ເນາະ. ໃຫ້ໄປໂຫຼດແຊມຕົວນີ້ມາເນາະ ແຊມວິນ 32 ເວີຊັນ 5.6.32 ຕົວນີ້ເນາະ ກົດດາວໂຫຼດລົງມາ ເຊິ່ງຂ້າພະເຈົ້າໄດ້ດາວໂຫຼດແລ້ວ. ແລ້ວສ່ວນໂປຣແກຣມທີ່ຂ້າພະເຈົ້າໄດ້ອັບຂຶ້ນໃນເຊີເວີຫັ້ນ ໃຫ້ເຂົ້າໄປດາວໂຫຼດຢູ່ເວັບຕົວນີ້ເນາະ ສອນດິບ .net 23.net. ຈະຂຶ້ນໜ້າດາວໂຫຼດຂອງໂປຣແກຣມຂຶ້ນມາ ໃຫ້ຄລິກປຸ່ມດາວໂຫຼດນີ້ເນາະ ແລ້ວໜ້າໂປຣແກຣມຈະລິງໄປຫາລິງດາວໂຫຼດຢູ່ນີ້ເນາະ ສາມາດດາວໂຫຼດລົງມາ. ດຽວນີ້ຂ້າພະເຈົ້າໄດ້ດາວໂຫຼດສຳເລັດລະ ກໍຄືສອງໄຟລ໌ນີ້ເນາະ. ໂອເຄ ເມື່ອສຳເລັດແລ້ວ ໃນທຳອິດເລີຍໃຫ້ຕິດຕັ້ງແຊມຂຶ້ນມາກ່ອນເນາະ ດັບເບິນຄລິກຕິດຕັ້ງມາເລີຍ ຕໍ່ກົດ Yes ໄປໂລດ. ເອົາຖ້າໜ້ອຍໜຶ່ງເນາະ ຕົວນີ້ກົດໂອເຄໄປເລີຍ ຂໍ້ນີ້ກົດ Next ກົດ Next ນີ້ກໍກົດ Next ໄປ ອັນນີ້ເອົາຕິກອອກເນາະ ຫຼືວ່າປັດຕິກກໍໄດ້ເນາະ ເອົາຕິກອອກ ກົດ Next ໄປ Next ໄປອີກ ລໍຖ້າໂປຣແກຣມຕິດຕັ້ງ. ແລ້ວບັດນີ້ເຮົາມາແຕກຊິບໄຟລ໌ຕົວນີ້ອອກກ່ອນ ຄລິກຂວາຢູ່ຊິບໄຟລ໌ ເລືອກ Extract Here ນີ້ເນາະ. ຊຶ່ງວ່າໂປຣແກຣມຕົວນີ້ຫັ້ນ ລິຂະສິດແມ່ນຂ້າພະເຈົ້າແຈກໃຫ້ຟຣີເນາະ ຖານຂໍ້ມູນສາມາດເພີ່ມໄດ້ບໍ່ຈຳກັດ ຊຶ່ງຂ້າພະເຈົ້າກໍພັດທະນາຂຶ້ນກໍເພື່ອໃຫ້ບັນດາທ່ານທີ່ເຮັດວຽກຂາເຂົ້າຂາອອກໄດ້ນຳໃຊ້ເຂົ້າໃນວຽກງານໃຫ້ເກີດປະໂຫຍດສູງສຸດເນາະ. ຕົວນີ້ໂຟນເດີໂປຣແກຣມແຕກອອກມາແລ້ວເນາະ. ຢູ່ໃນໂຟນເດີຖານຂໍ້ມູນຕົວນີ້ຈະມີໄຟລ໌ .sql ເນາະ ຕົວນີ້ເປັນໂຄງສ້າງດາຕາເບສຂອງລະບົບເນາະ ຕົວອື່ນເປັນໄຟລ໌ຂອງໂປຣແກຣມເນາະ ເຮົາບໍ່ຈຳເປັນໄປຫຍຸ້ງກ່ຽວກັບມັນ ດຽວລະບົບເຮົາຊິມີບັນຫາເນາະ. ດຽວນີ້ລໍຖ້າແຊມເຮົາຕິດຕັ້ງສຳເລັດກ່ອນເນາະ ແລ້ວເຮົາຈະໄປຕໍ່ຂັ້ນຕອນຕໍ່ໄປ. ໂອເຄເນາະ ສືບຕໍ່ ເມື່ອໂປຣແກຣມຕິດຕັ້ງສຳເລັດຈະຂຶ້ນໜ້າ alert ຕົວນີ້ຂຶ້ນມາເນາະ alert security ຕົວນີ້ເຮົາກົດ allow ໄປໂລດ. ຮອດຕົວນີ້ກົດ finish ໄປໂລດເນາະ. ໂປຣແກຣມຈະຣັນເລີຍຂຶ້ນເນາະ ກົດເຊບໄປ ຂຶ້ນບໍ່? ໂອເຄ ຕົວນີ້ເປັນໜ້າຕ່າງໂປຣແກຣມ XAMPP ເນາະ XAMPP Control Panel. ຫຼັງຈາກນັ້ນເຮົາຈະມາສະຕາດສອງຕົວນີ້ ກໍຄື Apache ນີ້ກັບ MySQL ຕົວນີ້ເນາະ. ກົດສະຕາດໄປ ແລ້ວກໍສະຕາດ ຕົວນີ້ກົດ Allow Access ໄປໂລດເນາະ. ເມື່ອປຸ່ມຂຶ້ນ Stop ສະແດງວ່າເຊີວິດສອງຕົວນີ້ຖືກຣັນແລ້ວເນາະ. ຈາກນັ້ນກໍສາມາດມູຟລົງ ຫຼືວ່າໂຄລສໄປໄດ້ເນາະ. ການໂຄລສນີ້ໂປຣແກຣມຈະບໍ່ປິດເນາະ, ໂປຣແກຣມຈະແລ່ນຢູ່ແບັກກຣາວເນາະ. ໂຄລສໄປໂລດ. ແລ້ວບັດນີ້ເຮົາກໍລອງເຂົ້າເຊີເວີເຮົາເບິ່ງເນາະ ວ່າມັນຈະໄດ້ບໍ່. ພິມ localhost ເຂົ້າໄປເນາະ localhost. ໂອເຄ ຂຶ້ນໜ້າແດັຊບອດ. ຖ້າຂຶ້ນອັນນີ້ສະແດງວ່າ XAMPP ເຮົາຕິດຕັ້ງສຳເລັດເນາະ. ແລ້ວໃຫ້ເຂົ້າໄປ My Computer ກ່ອນເນາະ. ເຂົ້າໄປໂຟນເດີໂຮສຂອງເຮົາ ທີ່ເຮົາຈະນຳໂປຣແກຣມເຂົ້າໄປຕິດຕັ້ງ ກັອບປີ້ໄປໃສ່ເນາະ, ມັນກໍຄື U24 ຕົວນີ້ເນາະ XAMPP htdoc ຕົວນີ້ເນາະ ຈະຢູ່ໃນນີ້ເນາະ. ໃຫ້ເຮົາກັອບປີ້ໂຟນເດີທີ່ເຮົາແຕກອອກ ຫຼືວ່າຄັດໄປເລີຍກໍໄດ້ເນາະ ມາວາງໃສ່. ໂອເຄ ແລ້ວກັບໄປໜ້າເມື່ອກີ້ນີ້ເນາະ ໜ້າຕົວຄວບຄຸມຕົວນີ້. ເວລາຈະເຂົ້າເຖິງໂປຣແກຣມ ເຮົາຕ້ອງ ໃນໜ້າ localhost ເຮົາກໍພິມຊື່ໂຟນເດີໂປຣແກຣມຂອງເຮົາເຂົ້າໄປເລີຍເນາະ. ໃນທີ່ນີ້ກໍຄື in out v2 underscore b2 ເອັນເຕີເຂົ້າໄປ. ຖືວ່າເຮົາຍັງບໍ່ໄດ້ຕິດຕັ້ງອັນດາຕ້າເບສເນາະ, ມັນຈະຂຶ້ນເອີເຣີແນວນີ້ເນາະ. ເຮົາບໍ່ຕ້ອງຕົກໃຈເນາະ ເພາະວ່າຖານຂໍ້ມູນດາຕ້າເບສມັນຈະແມ່ນຕົວນີ້ເນາະ. ໃນເວີຊັນ 2 ນີ້ ຂ້າພະເຈົ້າປ່ຽນຊື່ມາເປັນ IOV2. ເຮົາມາຕັ້ງຖານຂໍ້ມູນມັນກ່ອນເນາະ. ກັບເຂົ້າມາ localhost ເມື່ອກີ້ ເຂົ້າໄປ phpMyAdmin ຕົວນີ້ເນາະ ເພື່ອໄປຕັ້ງຖານຂໍ້ມູນ. ຕົວນີ້ຈະເປັນໜ້າ phpMyAdmin ເນາະ. ຈາກນັ້ນເຂົ້າໄປທີ່ປຸ່ມນີ້ເນາະ Database ຕົວນີ້ເນາະ ຊື່ Database IOV2 ແລ້ວຕົວນີ້ Collection ໃຫ້ເລືອກເປັນ UTF-8 Unicode CI ມັນຈະຢູ່ລຸ່ມນີ້ UTF-8 Unicode CI ເພື່ອໃຫ້ຊັບພອດພາສາລາວເນາະ ຕົວນີ້. ຫຼັງຈາກນັ້ນກົດປຸ່ມ Create ຕົວນີ້ເນາະ. ໂອເຄ ໄດ້ແລ້ວ ຖານຂໍ້ມູນເຮົາໄດ້ແລ້ວເນາະ. ແລ້ວບັດນີ້ເຮົາຈະໄປ Import ຕາຕະລາງຂອງໂປຣແກຣມ ຕາຕະລາງຖານຂໍ້ມູນໂປຣແກຣມເນາະ ຊຶ່ງຢູ່ໃນນີ້ເນາະ ໃນໂຟນເດີຕົວໂປຣແກຣມຕົວນີ້ເນາະ. ເຮົາກໍເລືອກນີ້ເນາະ Import ແລ້ວກໍເລືອກ Browse ຕົວນີ້ ແລ້ວໄປເລືອກເອົາໄຟລ໌ເມື່ອກີ້ນີ້ເນາະ ໄຟລ໌ SQL ເມື່ອກີ້ນີ້ ມັນຈະຢູ່ 24 XAMPP ຢູ່ໃນໂຟນເດີໂປຣແກຣມຂອງເຮົາເນາະ. IOV2 ນີ້ເນາະ IOV2 ຈາກນັ້ນກົດ Open ເຂົ້າມາ ເລື່ອນລົງມາລຸ່ມ ກົດປຸ່ມ Go ເນາະ. ຂຶ້ນໃນນີ້ສະແດງວ່າສຳເລັດເນາະ. ເນາະ ສັງເກດຈະມີຕາຕະລາງຖານຂໍ້ມູນແຕ່ລະໂຕເນາະ. ຫຼັງຈາກນີ້ແລ້ວເຮົາກໍສາມາດເຂົ້າໂປຣແກຣມໄດ້ປົກກະຕິເນາະ. ເຮົາລອງເຂົ້າເບິ່ງ localhost in out v2 underscore v2. ໂປຣແກຣມຍັງ error using database io v2. ອໍ ຊື່ ໃນໂປຣແກຣມຟິກໄວ້ຍັງເປັນ in out v2 ເນາະ. ໂອເຄ ບັດນີ້ເຮົາຈະເຂົ້າໄປປ່ຽນຈາກ in out v2 ມາເປັນ io v2 ເນາະ. ປ່ຽນຢູ່ນີ້ກໍໄດ້ເນາະ, ປ່ຽນຢູ່ຖານຂອງເຮົານີ້ກໍໄດ້. ກັບເຂົ້າມາເດີ ເອົາ ກັບມາໂຮມກ່ອນ database ລຶບຖານຂໍ້ມູນເຮົາອອກກ່ອນເນາະ. ເລືອກດຣອບນີ້ ລຶບອອກກ່ອນ. ໂອເຄ ໄປສ້າງໃໝ່. ທີ່ຂ້າພະເຈົ້າແປງ ຖ້າຈະໄປແປງຢູ່ໄຟລ໌ໃຫ້ເປັນ io v2 ກໍຫາກໄດ້ເນາະ, ແຕ່ວ່າຂ້າພະເຈົ້າຕັ້ງໄວ້ເປັນ in out v2 ເຮົາໄປຕັ້ງຄືນເປັນ in out v2 ກໍໄດ້ເນາະ. ໂຕອື່ນເລືອກຄືເກົ່າເນາະ utf8 ກົດ ci ຈາກນັ້ນໄປ import ມາເອົາ open ມາ. ສຳເລັດ. ໂອເຄ ເຮົາມາຣີເຟຣຊຄືນບາດໜຶ່ງ. ໄດ້ແລ້ວເນາະ. ຕອນນີ້ຈະເຂົ້າສູ່ໜ້າຕ່າງລັອກອິນ ແລ້ວ user admin ທີ່ຈະໃຊ້ແມ່ນ ກໍແມ່ນຊື່ admin ນີ້ເນາະ, password admin a ກົດ enter ເຂົ້າໄປ. ໂອເຄ ຈະເຂົ້າສູ່ໜ້າຕ່າງໂປຣແກຣມເນາະ. ໂອເຄ ແຕ່ລະເມນູທີ່ວ່າເຮັດວຽກປົກກະຕິ ຕັ້ງຄ່າເນາະ. ຕົວນີ້ database ເນາະ. ຕົວນີ້ຍັງຈະເປັນຖານຂໍ້ມູນເປົ່າ ຍັງບໍ່ມີຫຍັງເນາະ, ຊຶ່ງທ່ານສາມາດເພີ່ມຂໍ້ມູນເຂົ້າໄດ້ ເຂົ້າແລ້ວກໍນຳໃຊ້ໄດ້ເລີຍ. ແລະ ບັດນີ້ຂ້າພະເຈົ້າຈະອະທິບາຍກ່ຽວກັບໂປຣແກຣມເນາະ. ຊຶ່ງຂ້າພະເຈົ້າໄດ້ຣັນຢູ່ເຊີເວີອີກເຄື່ອງໜຶ່ງເນາະ. ດຽວຈະມູບຕົວນີ້ລົງກ່ອນ. ຊຶ່ງຂ້າພະເຈົ້າໄດ້ເປີດຢູ່ອີກເຄື່ອງໜຶ່ງເນາະ. ທີ່ວ່າຢູ່ໃນວົງແລນດຽວກັນເນາະ. ເຄື່ອງທີ່ມີ IP 192.168.0.115. ໂອເຄ ຂ້າພະເຈົ້າລັອກອິນເຂົ້າມາໃໝ່ກ່ອນ. ໜ້າທຳອິດນີ້ເນາະ ຈະເປັນລາຍການເຄື່ອນໄຫວ. ຢູ່ນີ້ຈະເຫັນການເຄື່ອນໄຫວເປັນປະຈຳວັນເນາະ ຂຶ້ນມາ. ແລະ ເມນູສອງນີ້ຄົ້ນຫາເນາະ, ຄົ້ນຫາ ສາມາດຄົ້ນຫາ ຕົວຢ່າງວ່າເລກທີເອກະສານເລກທີ 4 ເອກະສານໃດທີ່ມີຊື່ ມີເລກ 4 ກໍຈະຂຶ້ນມາ ຫຼືວ່າເນື້ອໃນມີເລກ 4 ເນາະ, ເລກທີເຂົ້າໆ ລວມຫົວຂໍ້ມີເລກ 4 ກ່ຽວກັບຕົວເລກທີ່ຄົ້ນຫາກໍຈະຂຶ້ນມາເນາະ ແລະ ສາມາດກົດເບິ່ງເອກະສານໄດ້ເນາະ ຫຼືວ່າຈະຄົ້ນຫາລະອຽດກໍມີຢູ່ນີ້ເນາະ. ຄົ້ນຫາລະອຽດແຍກຕາມໝວດໝູ່ເອກະສານເນາະ ແຕ່ລະປະເພດເນາະ. ສາມາດເລືອກໄດ້. ເມນູສອງ ໂຕນີ້ບັນທຶກຂາເຂົ້າເນາະ. ຕົວຢ່າງເຮົາລອງບັນທຶກເບິ່ງເນາະ. ໃບສະເໜີ ເອົາ ໃສ່ໝວກໄປກ່ອນ. ສະຖານທີ່ ຈາກພາກສ່ວນ ເຖິງພາກສ່ວນ. ເນື້ອໃນໃສ່ບໍ່ໃສ່ກໍໄດ້. ໃນເວລາປ້ອນຂໍ້ມູນຢູ່ນີ້ ໂປຣແກຣມຈະຍັງບໍ່ໃຫ້ບັນທຶກ ເພາະວ່າຂໍ້ມູນຍັງບໍ່ຄົບຖ້ວນ ກໍຄືຍັງຂາດໄຟລ໌ສະແກນເນາະ. ເຮົາກໍສາມາດເລືອກ ອັນນີ້ຕົວຢ່າງເອົາໄປ ເມື່ອໄຟລ໌ຄົບຖ້ວນ ປຸ່ມບັນທຶກກໍຈຶ່ງເປີດໃຫ້ສາມາດບັນທຶກ. ສາມາດພຣີວິວເບິ່ງໄດ້ເນາະ. ກົດບັນທຶກ. ໂຕນີ້ຈະເພີ່ມຟີຊັນບັນທຶກແບບໂອໂຕ້ເນາະ. ໃນເວີຊັນເກົ່າມັນຈະເດ້ງໄປໜ້າທຳອິດເນາະ. ຖ້າບັນທຶກໃໝ່ກໍຈະເສຍເວລາຄລິກຕື່ມ. ຂ້າພະເຈົ້າກໍເລີຍຂຽນວ່າ ລາຍການບັນທຶກໃໝ່ ລິສຂຶ້ນມານີ້ ສາມາດເບິ່ງໄດ້ ແລະ ໃຫ້ບັນທຶກຕໍ່ເນື່ອງ ສາມາດບັນທຶກຕໍ່ເນື່ອງ ໄປຕໍ່ເລີຍ ຕົວຢ່າງເອກະສານທີສອງ. ບັນທຶກເນາະ ຕໍ່ເນື່ອງ ເອກະສານກໍຈະລິສຂຶ້ນມາເນາະ. ຂາອອກກໍເຊັ່ນດຽວກັນເນາະ. ບັດນີ້ເຂົ້າໄປລາຍງານຈັກໜ້ອຍເນາະ. ລາຍງານສາມາດເລືອກເປັນປະຈຳວັນ ຫຼື ປະຈຳເດືອນ. ໂຕນີ້ເປັນ ລອງເປັນປະຈຳເດືອນເນາະ ເດືອນຕຸລາເບິ່ງ. ປະເພດເອກະສານຂາເຂົ້າ ເລືອກໝວດໃບສະເໜີເນາະ ສ້າງລາຍງານເນາະ. ໂປຣແກຣມຈະສ້າງເປັນລິສລາຍງານຂຶ້ນມາເນາະ. ສາມາດດາວໂຫຼດ ຫຼືວ່າເບິ່ງລາຍງານໄດ້ເນາະ. ທຳມະດາຢູ່ນີ້ຈະມີປຸ່ມໃຫ້ດາວໂຫຼດເນາະ. ຖ້າໃຊ້ໂຄຣມຈະສະດວກກວ່າ ຈະມີປຸ່ມໃຫ້ດາວໂຫຼດຢູ່ນີ້ເນາະ. ສາມາດດາວໂຫຼດມາເກັບໄວ້. ແຕ່ສ່ວນຫຼາຍຄິດວ່າ ລາຍງານຂາເຂົ້າຂາອອກນີ້ບໍ່ໜ້າຈະຈຳເປັນ ເພາະວ່າມັນບັນທຶກໄວ້ຢູ່ນີ້ແລ້ວເນາະ. ໂອເຄ ບັດນີ້ມາເບິ່ງການຕັ້ງຄ່າ ຕັ້ງຄ່າລະບົບ. ຕັ້ງຄ່າລະບົບມີຫຍັງແດ່? ປະເພດອົງກອນ ເປັນສຳນັກງານ ຫຼື ສາຂາ ຫຼື ໜ່ວຍເນາະ. ຊື່ອົງກອນ ເບີໂທ ທີ່ຢູ່ ແລ້ວບັດນີ້ຂະໜາດໄຟລ໌ອັບໂຫຼດ 1024 KB ເທົ່າກັບ 1 ເມັກເນາະ. ເຮົາກຳນົດເອົາ ຈະໃຫ້ອັບໂຫຼດສູງສຸດເທົ່າໃດ. ໂຕນີ້ປະເພດໄຟລ໌ເນາະ. ໂຕໃດທີ່ບໍ່ຕິກກໍຖືວ່າບໍ່ຮອງຮັບເນາະ. ແລ້ວບັດນີ້ກໍດາຕາເບສເນາະ. ຕົວຢ່າງທີ່ວ່າເລືອກຢູ່ນີ້ຄືດາຕາເບສປີ 2018 ເນາະ. ເລືອກເປັນນຳໃຊ້ຢູ່ ສ່ວນໂຕອື່ນບໍ່ຕິກ ບໍ່ນຳໃຊ້ເນາະ. ໂຕອື່ນນີ້ໜ້າຈະຄວນຈະຕິກແນວນີ້ເນາະ ໃຫ້ອ່ານຢ່າງດຽວ. ກໍລະນີອ່ານຢ່າງດຽວ ຈະບໍ່ສາມາດບັນທຶກເນາະ. ລະບົບຈະປິດການບັນທຶກເຂົ້າອອກ ໃຫ້ສາມາດຄົ້ນຫາ ແລະ ເອົາຂໍ້ມູນອອກເນາະ. ຕົວຢ່າງວ່າປີ 2018 ນີ້ ຂ້າພະເຈົ້າຕິກວ່າອ່ານຢ່າງດຽວ. ຂ້າພະເຈົ້າໄປບັນທຶກເຂົ້າເນາະ ລະບົບກໍບໍ່ໃຫ້ບັນທຶກ, ບັນທຶກອອກກໍບໍ່ໃຫ້ບັນທຶກ, ມີແຕ່ຄົ້ນຫາໄດ້ເນາະ, ຄົ້ນຫາເອກະສານ ແລ້ວກະກວດເບິ່ງເອກະສານໄດ້ເນາະ ເທົ່ານັ້ນເນາະ. ແລະ ກໍລະນີຢາກເພີ່ມດາຕາເບສເນາະ, ໂຕນີ້ຂ້າພະເຈົ້າຈະບໍ່ອະນຸຍາດໃຫ້ລົບ, ມີແຕ່ເພີ່ມເຂົ້າຢ່າງດຽວເນາະ. ຕົວຢ່າງ ດຽວນີ້ຮອດ 2021 ຂ້າພະເຈົ້າຈະເພີ່ມເປັນ 2022 ກະຕີ 2022 ເນາະ 2022 ແລ້ວກົດບວກນີ້ເນາະ ມັນຈະເພີ່ມຂຶ້ນ ເພີ່ມໄປຕິກໆເນາະ ບໍ່ມີຈຳກັດເນາະ. ໂອເຄ ເຮົາໄປຕໍ່ເລີຍເນາະ. ກິນເວລາຍາວນານເຕີບ. ຕັ້ງຄ່າຜູ້ໃຊ້ ສິດຜູ້ໃຊ້ user ລາຍລະອຽດມີຢູ່ນີ້ເນາະ. ຕໍ່ໄປ ໂກໂລໂນ ແລະ ພາກສ່ວນ ກໍສາມາດມາເພີ່ມ ຫຼືວ່າແກ້ໄຂໂກໂລໂນ ຈັດເກັບເອກະສານ ແລະ ແຕ່ລະພາກສ່ວນທີ່ວ່າສົ່ງເອກະສານເຂົ້າມາ ຫຼື ສົ່ງອອກ ສາມາດມາເພີ່ມໄດ້ຢູ່ນີ້ເນາະ. ຕໍ່ໄປແກ້ໄຂຂໍ້ມູນ ແລະ ຖັງຂີ້ເຫຍື້ອ. ສອງຕົວນີ້ຈະເປັນຟີເຈີທີ່ວ່າເພີ່ມເຂົ້າມາໃໝ່ເນາະ ໃນເວີຊັນນີ້. ເຮົາເຂົ້າໄປແກ້ໄຂຂໍ້ມູນກ່ອນ. ຕົວນີ້ສາມາດແກ້ໄຂຂໍ້ມູນທຸກຢ່າງໄດ້ເນາະ ແລ້ວສາມາດລຶບອອກໄດ້ເນາະ ຢືນຢັນຖືກລຶບ. ຫຼັງຈາກລຶບແລ້ວຈະໄປຢູ່ຖັງຂີ້ເຫຍື້ອລະບົບນີ້ເນາະ ກໍສາມາດຣີສຕໍກັບຄືນ ຫຼືວ່າຢືນຢັນລຶບອອກຈາກລະບົບເລີຍກໍໄດ້ເນາະ. ໃນລະບົບຄ່າວໆເບື້ອງຕົ້ນຈະມີແນວນັ້ນເນາະ. ຫາກບັນດາທ່ານທີ່ວ່ານຳໄປຕິດຕັ້ງແລ້ວພົບບັນຫາ ຫຼືວ່າຕ້ອງການປັບປຸງຕົວໃດເນາະ ສາມາດຄອນແທັກຫາຂ້າພະເຈົ້າໄດ້ເນາະ ໃນແຟນເພຈຕົວນີ້ເນາະ. ສາມາດຄອມເມັນຖາມໃນເພຈຕົວນີ້ໄດ້ເນາະ ແລ້ວຂ້າພະເຈົ້າຈະເຂົ້າມາຕອບເນາະ. ໃນມື້ນີ້ກໍຂໍຈົບພຽງເທົ່ານີ້ໄປກ່ອນເນາະ. ຂໍຂອບໃຈ.